100 ບາດ ຂ້າພະເຈົ້າຖາມມາແລ້ວ. ສະບາຍບື ບໍ່ໄດ້ເສຍ 20,000 ອີກ. ແມ່ນບໍ່ ນ້ອງທະນະພອນ? ອັນນີ້ຄວາມຈິງ ພີ່ນ້ອງ, ມັນເປັນຄວາມຈິງ. ໂອ້ຍ ກໍຢ່າຊິວ່າຢູ່ໃສກໍມີໝົດລິງນ້ອຍ. ໃນສະໜາມບິນສຸວັນນະພູມພຸ້ນນະ ມັນລະດັບໂລກນະ. ກໍໄປເຮັດແບບນັ້ນນະ ມັນກໍຄືໂຈນລຽກຄ່າໄຖ່ນີ້ແຫຼ້ວ. ຕັ້ງແຕ່ຂາຍຫານມາລະ ໂອ້ຍ ຂ້າພະເຈົ້າຍະຄຶດໄປຍາມໃດ ເມຍຂ້າພະເຈົ້ານີ້ບໍ່ໄປດອກລາວວ່າ, ສ່ວນຍາມໃດລາວກໍບໍ່ໄປດອກລາວວ່າ, ລາວເບື່ອ ລາວໜ່າຍ. ລາວເບື່ອລາວໜ່າຍໄດ໋ຫັ້ນນະ. ເຮົານີ້ໄປຈ່າຍເງິນນະ, ຄົນບຳນານນະ ມັນໄປຈ່າຍເງິນນະ. ມຶງຊິມາຖາມຫຍັງວ່າມີເງິນເທົ່າໃດນະ? ເຂົາຊິໄປບອກບໍ່? ແມ່ນໃຜຊິມາຢາກບອກວ່າເຂົາມີເງິນເທົ່າໃດ? ຂ້າພະເຈົ້າຊິມາບອກວ່າເຈົ້າມີເງິນເທົ່າໃດຫັ້ນນະ? ເຂົາມີເງິນຕົວະ ເຂົາຈັ່ງມາ. ວ່າຂ້າພະເຈົ້ານີ້ວ່າຊິໄປຂໍທານຫັ້ນນະ. ໂອ້ຍ ກໍເບິ່ງແດ່ກວ່າ ເບິ່ງໜ້າຄົນຊິໄປຂໍທານຫັ້ນນະ. Thailand new immigration law, any visitor have to report where you going staying or visiting. ກໍແຈ້ງ ຂ້າພະເຈົ້າກໍແຈ້ງ ແຈ້ງວ່າຊິໄປຢູ່ໃສຫັ້ນນະ. ເຫັນບໍ່? ໄປຢູ່ເມືອງນັ້ນ ຂ້າພະເຈົ້າກໍແຈ້ງ, ຂ້າພະເຈົ້າແຈ້ງໄດ໋, ແຈ້ງເຈົ້າໜ້າທີ່ບ້ານເມືອງ. ໄປຮອດເມືອງ ຂ້າພະເຈົ້າໄປແຈ້ງນະ, ໄດ້ໜັງສືຈາກເມືອງມາ, ໄດ້ໜັງສືຈາກອັນນະ ອບຕ ມາ ວ່າຂ້າພະເຈົ້າພັກຢູ່ໃສ. ໄຟຟ້າໄດ້ເບິດເນາະ. ເອົ້າ ເລົ່າມັນເທົ່ານີ້ ມັນພໍແລ້ວ, ໂຕນີ້ນະ ບໍ່ເລົ່າຫຼາຍ. ອັນນີ້ເວົ້າເລື່ອງ ຖ້າວ່າປະເທດໄທມັນດີຂຶ້ນຫັ້ນນະ, ມັນກໍຈະມີແຕ່ລາຍໄດ້ແຫຼະ, ເຈົ້າຊິເກັບເອົາແຕ່ລາຍໄດ້ແຫຼະ. ແຂ້ວຂ້າພະເຈົ້າກໍຊິໄປເຮັດຢູ່ຫັ້ນ, ຕາກໍຊິໄປເຮັດຢູ່ຫັ້ນ, ມີແຕ່ໄປຈ່າຍເບິດນະ. ຈະເປັນຫຍັງ? ເປັນຫຍັງຈັ່ງເປັນຈັ່ງຊັ້ນ? ກໍຍ້ອນວ່າຄໍຣັບຊັນເນາະ. ເອົາ ເວົ້າຫຼາຍ ດຽວບໍ່ແມ່ນເຮົາໂຈມຕີເພິ່ນເດີ, ເວົ້າທີ່ມັນເກີດກັບເຮົານີ້ນະ. ເມື່ອຍນຳຄໍຣັບຊັນແມ່ນບໍ່ນະລຸງ? ບາດນີ້ມາເວົ້າເລື່ອງສັນຕິພາບຢູເຄຣນນີ້ນະ, ເງິນເປັນໃຫຍ່. ແມ່ນ. ຜົມຄົນເປັນປະຊາທິປະໄຕ ຫາເຊົ້າກິນຄ່ຳ ແລະ ສຸດຈະລິດ ຢູ່ໃນພາກໃຕ້. ກົດໝາຍ ແຕ່ຜູ້ຮັກສາກົດໝາຍທຳຜິດເອງໝົດ. ຄຳຈະພູດ ບໍ່ມີຄວາມຊິເວົ້າ. ແມ່ນຄວາມເຈົ້າ ບໍ່ຈັກຄວາມຊິເວົ້າເນາະ. ມັນກໍເຈີກັບລຸງເອງນີ້ແຫຼະ. ຄັນຊິເວົ້າແລ້ວ ລຸງກໍບໍ່ເຄີຍ, ຄັນຊິວ່າໂງ່ ໂງ່ກໍແມ່ນ, ບໍ່ເຄີຍໄປຢູ່ 6 ເດືອນ. ເຄີຍໄປເມືອງໄທ ໄປມາຕະຫຼອດ, ແຕ່ບໍ່ເຄີຍໄປຢູ່ດົນແບບນັ້ນ. ຢາກໄປເບິ່ງ, ຢາກພາເມຍໄປລອງເບິ່ງ. ລາວ ໂອ້ຍ ພໍ່ເອີຍ ລາວວ່າ ມາຢູ່ນີ້ນະ ກະຊາວບ້ານກະດີນຳເບິດຢູ່ດອກ, ແຕ່ບໍ່ຄືຢູ່ບ້ານເຮົາດອກພໍ່ເອີຍ ລາວວ່າ. ຢູ່ບ້ານເຮົາດີກ່ອນ. ນອກຈາກນັ້ນກໍໄປຢູ່ອາເມລິກາດີກ່ອນ, ເມືອງໃດຮ້ອນລະໄປຢູ່. ຂ້າພະເຈົ້າກຳລັງຫາໝູ່ຊິໄປຢູ່ອາເມລິກາ 6 ເດືອນ. 6 ເດືອນຢູ່ອາເມລິກາ, 6 ເດືອນການາດາ, ຈົບ ຈົບບາດນີ້ນະ. ອ້າວ ຜູ້ໃດຢາກໄດ້ອັນພໍ່ຕູ້ພໍ່ລຸງໄປຢູ່ນຳ ມັນບອກເດີ. ຊິຈ່າຍບ້ານຊ່ອຍ, ຊິຈ່າຍໄຟຊ່ອຍດອກ. ແຖວນີ້ລະ, ແຖວອາເມລິການີ້ແຫຼະ. ຜູ້ໃດມີດິນມີດອນ ຢາກເຮັດໄຮ່ເຮັດນານະລຸງ, ຢາກເຮັດສວນ, ຢາກເຮັດສວນຍາມເຖົ້າ. ແຖວອາເມລິກາ ຜູ້ໃດມີສວນບອກແດ່ເດີ. ຮາວາຍບໍ່ຢາກໄປເຮັດສວນຢູ່ຮາວາຍ, ມັນແຄບໂພດ. ໄດ້ຍິນໝູ່ບອກມາວ່າຢູ່ຮາວາຍ ຂີ່ລົດໄປ 30 ກິໂລແມັດເບິດແຫຼະ. ຂ້າພະເຈົ້າບໍ່ຢາກຢູ່ດອກແຜ່ນດິນນ້ອຍ. ຢາກຢູ່ແຖວມັນປູກໄດ້ກະຊິແມ່ນແຖວ ແຖວແຊງພີດ ແຖວເລກແລນ ແຖວທຳປາເນາະ. ມາສະກົນລຸງ ພ້ອມປົກປ້ອງລຸງ. ໄປສະກົນແນວໃດ? ຂ້ອຍໄປແລ້ວເຈົ້າຄືບໍ່ປົກປ້ອງຂ້ອຍ? ຕູ້ລໍມີໃຫ້ລຸງ. ໂອ້ຍ ບໍ່ໄປຢູ່ນຳມັນດອກ ບັກຜີບ້ານັ້ນນະ. ເວົ້າຫຍອກຊື່ໆ ຄັນລຸງຢາກໄປ ລຸງກໍຊື້ເອົາເອງແຫຼະເນາະ ເຊົ່າເອົາເອງແຫຼະເນາະ. ຢາກໄປຢູ່ລັດໃດກໍໄປໄດ້ນະ ໝູ່ລຸງເຕັມເບິດອາເມລິກາຫັ້ນນະ ບໍ່ໄດ້ອຶດ. ຖ້າມາອາເມລິກາໂລດ ໂຣດໄອແລນເດີລຸງເອີຍ ມັນຈະໄປຫາ ໃນອາເມລິກາມັນໂຣດໄອແລນບໍ່ມີຫຍັງ ອັນນີ້ລຸງໄປຕະຫຼອດ. ໃກ້ໆນີ້ໂຣດໄອແລນນະ. ແມ່ນ ໄປແມ່ ນ້ອງອາເມລິກາໄປຢູ່ຟລໍຣິດາ ແມ່ເຈົ້າ ຂ້ອຍຊິໄປຢູ່ນຳ. ເຮົາກໍຢາກຫາຄົນຮູ້ຈັກເນາະ ເພາະມັນມ່ວນເນາະ ຢາກຫາຄົນອຸ່ນໃຈກັນເນາະ ຈັ່ງຊິໄປຢູ່ນຳໄດ້. ລຸງເຮັດເປັນເບິດໄດ໋ ຫຍັງກໍໄດ້ ພວກເຈົ້າຊິໄດ້ໃຊ້ວຽກລຸງນີ້ແຫຼະ. ສະບາຍດີໄລສິລິ ສະບາຍດີທຸກຄົນເນາະ. ດັ່ງນັ້ນມາເວົ້າເລື່ອງສັນຕິພາບນີ້ນະ ພໍ່ຕູ້ທຳ ສະບາຍດີວົງສະຫວັນ ໄດ້ແຕ່ເວົ້າເພ້ອຝັນລົມໆແລ້ງໆ ຈຸນີ້ແຜ່ນດິນທີ່ຢູ່ຍັງບໍ່ມີ ເກີດເປັນມາເປັນຄົນ. ໂອ້ຍ ເຈົ້າເອົາຄວາມຄິດແຕ່ໃສວ່າຂ້ອຍບໍ່ມີແຜ່ນດິນຊິຢູ່? ຮະ? ຖາມແດ່ ຂ້ອຍບໍ່ມັກໜາວຊື່ໆ. ວົງສະຫວັນ ແສງຄຳຍົງ ວ່າແຜ່ນດິນທີ່ຢູ່ກໍຍັງບໍ່ມີ. ໂອ້ ເຈົ້າເວົ້າຜິດແລ້ວເຈົ້ານະ. ເວົ້າຜິດແລ້ວ. ແຜ່ນດິນນັ້ນນະ ເຈົ້າມາເບິ່ງ ການາດານີ້ແຜ່ນດິນໃຫຍ່ໄພສານ ບໍ່ອຶດ ແຕ່ຂ້ອຍບໍ່ມັກໜາວຊື່ໆ ເທົ່ານັ້ນຊື່ໆເດ້. ຄັນຍາມຮ້ອນນີ້ ໂອ້ໂທ້ ການາດານີ້ນະ ໃຜກໍຢາກມາແມ່ນບໍ່? ແນ່ນອນ ອັນນັ້ນແມ່ນເວົ້າເພື່ອໃຫ້ຄົນເຂົ້າໃຈວ່າມັນແມ່ນຫຍັງຊື່ໆດອກ. ແຕ່ທີ່ຢາກຢູ່ທີ່ສຸດກໍປະເທດລາວນັ້ນແຫຼະ. ອັນທ້າວວົງໄຊນິຕິເວົ້າວ່າແຜ່ນດິນຊິຢູ່ກໍບໍ່ມີນີ້ນະ. ເທັກຊັສກໍໄປແລ້ວ ບໍ່ອຶດໝູ່ຢູ່ເທັກຊັສນັ້ນນະ. ອັນນັ້ນແຮງໝູ່ໃຫ້ໄປຢູ່ໂລດລະ ອັນນັ້ນນະ ບໍ່ອຶດດິນນັ້ນນະ ເປັນຫຼາຍເຮັກຕາ. ໝໍແມ່ນບໍ່ມີຮອດ 20 ເຮັກຕາ 30 ເຮັກຕາພຸ້ນບໍ່ ໝໍມີໝູ່. ກໍວ່າມາໂລດທ່ຽວ ແຕ່ຂ້າພະເຈົ້າບໍ່ມັກເທັກຊັສ ໄປແລ້ວບໍ່ມັກເທັກຊັສ. ເຄີຍໄປຕະຫຼອດສາມສີ່ເທື່ອແລ້ວ ບໍ່ມັກເທັກຊັສ ບໍ່ເປັນແນວໃດບຸ. ຄັນຢ່າງທີ່ວ່າມັກອາກາດນີ້ນະ ເທັກຊັສນີ້ກໍຍັງໜາວຢູ່ເດ້ເນາະ. ໜາວບໍ່? ຍາມໜາວກໍໜາວເດ້. ໝູ່ຂ້າພະເຈົ້ານີ້ເດ້ ສະປຣິງເດວນີ້ເດ້ ສ່ຽວຂ້າພະເຈົ້າມີງົວມີຫຍັງມາສ່ຽວ. ອັນນີ້ດິນ 20 ເຮັກຕາພຸ້ນຕິ ນີ້ກໍໄດ້. ຟັງຢູ່ບໍ່ສ່ຽວ? ຟັງເດີ. ອັນນີ້ສ່ຽວຂ້າພະເຈົ້າແທ້ໆໄດ໋ນີ້ນະ. ຫັ້ນຊິໄປຫາມັນຢູ່ດອກ ຊິໄປຢາມຢູ່. ແຕ່ກ່ອນຂ້າພະເຈົ້າຂີ່ລົດ 24 ຊົ່ວໂມງຈະຮອດໄດ໋ ໄປຫາສ່ຽວຂ້າພະເຈົ້າ. ຂ້າພະເຈົ້າໄປ ຂີ່ລົດໄປຢາມ. ດຽວນີ້ໝໍວ່າມີລ້ຽງງົວລ້ຽງຄວາຍ. ແຕ່ກ່ອນລ້ຽງໄກ່ ເຮັດຟາມໄກ່ ດຽວນີ້ເຊົາລ້ຽງໄກ່ແລ້ວ ລ້ຽງງົວບາດນີ້. ແລ້ວໄປເຮັດການນຳ ຍັງໄປເຮັດການຢູ່ເດ້ ເພາະວ່າເພິ່ນບໍ່ຈັກແນວຢູ່ ເພິ່ນວ່າ. ອັນຊິວ່າບໍ່ມີດິນນັ້ນ ເຈົ້າຄິດຜິດແລ້ວ. ໄປເອົາຄວາມແຕ່ໃສນໍ ວົງໄຊ ວົງສະຫວັນເອີຍ ວ່າພວກບໍ່ມີແຜ່ນດິນຢູ່ວ່າຊັ້ນ. ຂ້ອຍສົງສານພວກຄົນລາວເຈົ້າຢູ່ໃນປະເທດຊິບໍ່ມີດິນຢູ່ ແມ່ນ. ສຳລັບຂ້ອຍນີ້ ມີທັງເງິນ ມີທັງເສລີພາບ ມີທັງຄວາມສຸກ ບັ້ນເຖົ້າບັ້ນປາຍ ນອນກິນນັ່ງກິນ. ເອົ້າ ຊິບອກໃຫ້ມຶງຮູ້ຊະ ວົງສະຫວັນ ຂະໜາດນັ່ງເວົ້າຈັ່ງຊີ້ນະ ບໍ່ແມ່ນສະແດງເດີພີ່ນ້ອງເດີ ເວົ້າໃຫ້ມັນເຂົ້າໃຈເດີ ນັ່ງເວົ້າຈັ່ງຊີ້ນະ ພວກເຈົ້າວ່າໄດ້ເທົ່າໃດ? ໄດ້ເທົ່າໃດ ອັນເວົ້າຈັ່ງຊີ້ນະ? ອາເມລິກາເຂົາຈ່າຍເຮົາໃດ Google ເຂົາຈ່າຍເຮົາໃດ. ຂ້າພະເຈົ້າ 1500 ໂດລາ 1600 ໂດລາຕໍ່ 22 ມື້ເດີພີ່ນ້ອງ. ບອກໃຫ້ພີ່ນ້ອງຮູ້ເດີ ຢ່າອິດສາເດ້ລະ ຢ່າອິດສາເດ້. ຄົນບໍ່ມີແຜ່ນດິນໃນນີ້ນະ. ວົງສະຫວັນຟັງຄັກໆ ຕໍ່ໜ້າໄປລະບອບຄອມມິວນິດຈະເປັນໃຫຍ່ໃນທີ່ສຸດໃນໂລກ. ໂອ້ຍ ຕາຍແລ້ວກູ ວົງສະຫວັນເອີຍ ບັກຕາບອດຫູໜວກ. ຄອມມິວນິດມຶງຫັ້ນນະ ແລ່ນໄປເພິ່ງປະເທດໄທນະ ຄອມມິວນິດມຶງຫັ້ນນະ. ເບິ່ງດູລູກຫຼານມຶງແຫ່ໄປເມືອງໄທນັ້ນນະ. ແລ້ວຈີນແຫ່ເຂົ້າມາ ຊົມເຊີຍ ຊົມເຊີຍ ຕ່ອຍດາກລູກຫຼານສູຢູ່ຫັ້ນ ສູບໍ່ເຫັນບໍ່? ປະເທດທີ່ຈະເລີນນະ ວົງສະຫວັນ ຕາບໍ່ມື່ນບໍ່? ໂອ້ ໂຕ ໂຕ ນາໂຕໄດ້ແຕ່ເບິ່ງວ່າຊັ້ນ. ນາໂຕເຂົາບໍ່ຢາກທຳລາຍ ເຂົາບໍ່ຢາກໃຫ້ຣັດເຊຍລົ້ມ ເຂົ້າໃຈແລ້ວບໍ່? ແຕ່ແນວໃດກໍລົ້ມພີ່ນ້ອງ. ສະຫງົບເສິກເມື່ອໃດລະລົ້ມໂລດ ຣັດເຊຍນີ້ນະ. ດຽວນີ້ເກີດເສິກພາຍໃນແລ້ວ. ບັກຊອຍກູກໍຖືກລອບສັງຫານໃນບໍ່ນານ. ບັກໂປຕີນກໍອາດຈະຖືກລອບສັງຫານ ຫຼັງຈາກຈົບສົງຄາມລົງໄປນີ້ນະ. ຫາເງິນໃນອາກາດ ນ້ອງທະນະພອນ ບອກໃຫ້ມັນຮູ້ ວົງສະຫວັນເອີຍ. ເວົ້າແບບໆຈັ່ງຊີ້ນະ 1500 ໂດລາຕໍ່ 22 ມື້ເດີ. ບາງຄັ້ງໄດ້ກວ່າອີກ ແລະຍັງມີລູກຫຼານໃຫ້ກາແຟມາອີກ ໃຫ້ກາແຟຈົນນ້ຳລາຍມຶງເຫີຍນຳພຸ້ນແຫຼະ. ນ້ອງອາເມລິກາ ລາມິໂກະ ຫຼາຍຄົນໃຫ້ມານະ ມັນຍັງບໍ່ເຫັນຫວາ ນັ່ງຢູ່ນີ້ນະ ເຂົາໃຫ້ເງິນຄ່າກາແຟມານີ້ນະ ບາງມື້ໄດ້ຮອດ 100. ສ່ຳນາໂຕສູ້ຣັດເຊຍປະເທດດຽວຍັງບໍ່ໄດ້ແລ້ວວ່າຊັ້ນ. ໂອ້ ຕຸຍ ຟັງດູເຈົ້າ ຄົນລາວສຳມາຕາບອດປານນັ້ນເນາະ. ນາໂຕເຂົາບໍ່ທັນໄດ້ເຮັດຫຍັງ ເຂົາໃຫ້ປະເທດຢູເຄຣນປະເທດດຽວນະ ໃຫ້ເຊເລັນສກີຊື່ໆນະ ກໍຕາຍແລ້ວໃນປະເທດຫັ້ນນະ. ສະບາຍດີພີທັກ ມືດດັບ ມອສກູມືດດັບ ນ້ຳມັນແປດບ່ອນເກົ້າບ່ອນໝຸ່ນອຸ້ຍປຸ້ຍ. ຢູເຄຣນມີສັດຍາຍາບັນບ່ອນດຽວ ບໍ່ໄດ້ຍິງໃສ່ປະຊາຊົນເທົ່ານັ້ນ. ວົງສະຫວັນເອີຍ ບໍ່ຈົບຮອດໄຮສະກູນແມ່ນບໍ່? ລຸງຮູ້ຈັກລັດທິມາກເລນິນບໍ່? ໂອ້ຍ ກໍຍັງວ່າຢູ່ 4-5 ປີ ເຈມ. ລັດທິມາກເລນິນມັນຊິມີຫຍັງ? ລັດທິຈິບຫາຍ. ຂະໜາດຜູ້ສ້າງລັດທິມາກເລນິນມານະ ກໍຂ້າຄົນຕົວເອງ. ປະເທດລົ້ມສະຫຼາຍ ຣັດເຊຍ ໂຊວຽດລົ້ມສະຫຼາຍ ກໍມາກເລນິນນັ້ນແຫຼະເຮັດໃຫ້ລົ້ມສະຫຼາຍນັ້ນ. ດຽວນີ້ນະ ບັກອັງເຕີນມັນກໍປ່ຽນໃຈຢູ່ໄດ໋ ດຽວນີ້ມັນເວົ້າໄປທາງດີແລ້ວໄດ໋. ລຸງກໍບໍ່ເຕາະມັນລະ ບັກອັງເຕີນນະ. ຟັງ ອັງເຕີນມັນກໍເວົ້າແຕ່ຮູທີ່ມັນເຄີຍໄປນັ້ນແຫຼະ. ໂລກເສລີມັນບໍ່ໄດ້ມາເຫັນຈັກເທື່ອ ແຕ່ວ່າມັນກໍຍັງຮູ້ສຶກ ມັນຍັງເວົ້າໄປທາງດີຢູ່ໄດ໋. ນີ້ແຫຼະພີ່ນ້ອງ ຖືກບຶດຫູບັງຕາ ບໍ່ເຫັນຫຍັງ. ຕາບໍ່ເຫັນ ບໍ່ແຈ້ງບໍ່ຮຸ່ງ ວ່າເຮົາບໍ່ມີແຜ່ນດິນວ່າຊັ້ນ. ພວກເຈົ້າຄິດວ່າລຸງນີ້ບໍ່ມີແຜ່ນດິນຫວາ? ການາດາມາເບິ່ງເດີ ກວ້າງສ່ຳໃດ ໃຫຍ່ສ່ຳໃດ. ມາເບິ່ງເດີ ບ່ອນລຸງໄປເຮັດວັດນີ້ນະ ໄປສ້າງວັດຊ່ອຍເພິ່ນນີ້ນະ ມາເບິ່ງເດີ ມາເບິ່ງເດີ່ນວັດເດີ. ດຽວວ່າຂ້ອຍຖ່າຍລົງໄປໃຫ້ເບິ່ງຢູ່ ເບິ່ງຢູ່ບໍ່? ບັກໂປຕີນມັນຊິຕາຍແລ້ວ. ຂົ່ມຂູ່ນິວເຄລຍ ໃຊ້ແທ້ແມ້ນິວເຄລຍ ຍິງແທ້ແມ້ນິວເຄລຍ ເອົາໄວ້ເຮັດຫຍັງ? ຍິງໂລດນິວເຄລຍນະ ຍິງອອກມາໂລດນິວເຄລຍນະ ແລະເຂົາເອົາຄືນນະ ລະວັງໄດ໋ ມອສກູນັ້ນນະ. ວົງສະຫວັນຫາກໍເກີດວ່າຊັ້ນຕິ ບໍ່ຮູ້ຈັກຫຍັງ ບໍ່ຮູ້ຈັກການເມືອງ ບໍ່ຈັກຕ່າງປະເທດ ຕາມືດຕາບອດ ບໍ່ເຫັນຫຍັງ. ຮະ ກໍຟັງຕູ້ວົງສະຫວັນເວົ້ານະ ຂ້າພະເຈົ້າສົນໃຈແຕ່ວົງສະຫວັນເວົ້ານີ້ແຫຼະ ວ່າຂ້າພະເຈົ້າບໍ່ມີແຜ່ນດິນຢູ່. ເຫັນວ່າຂ້າພະເຈົ້າຢາກໄປຢູ່ຫັ້ນ ຢາກໄປຢູ່ນີ້ນະ ອັນນັ້ນແມ່ນການຢາກໄປທ່ຽວໃດ໋ ບໍ່ແມ່ນວ່າບໍ່ມີແຜ່ນດິນຢູ່ໃດ໋.